ຫຼາຍເນາະ. ເຮັດກັບນ້ອງກັນຫຼາຍ. ກິນໃຫ້ປ້າລຸງເບິ່ງໃນ ອັນ ອາແປງ ອາແປງ ຈາແອມແອມ. ຈາແອມແອມ. ນັ້ນ ເອົາ ໂກ້ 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 ຕົກ. ຈັກລາວເອົາ ຈັກລາວມາເອົາຄາທີ່ດອງ ໂອ້ ເວົ້ານີ້. ຊື່ຫຍັງກໍ ສະມິງບໍ່? ສະມິງຂາວ. ສະມິງຂະໜົມ. ເຮັດອັນລະນົກ ນົກກະ ເປັນໃດ? ລະໂປດນົກກະຕີເກັດເກັດ ເອີ ຊິອາຍເດ້. ກິນເປັນບໍ່? ກິນບໍ່ເປັນ ເຮົາຊິເອົາເມືອເລີຍນີ້. ກິນບໍ່ເປັນແລ້ວເອົາຄືນ. ໂຢ ໃຫ້ເສີຍ. ກິນແມ. ໂອ້ ໜາວໄຂ່ ກິນໂລດ. ກິນຂະໜົມກໍເປັນ ເປັນ ສ່ຳກັບອັນຝຣັ່ງເນາະ ກິນຂະໜົມປັງ. ລອງເບິ່ງ ເປັນຈັ່ງໃດ? ນຸ້ມເນາະ. ຍັງບໍ່ໄດ້ກິນ. ສາວພອນວິໄລ. ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນທີ່ເຄົາລົບເຊັ່ນເກົ່າເຊັ່ນເຄີຍ ແລະ ສະຫວັດດີຄັບພໍ່ແມ່ພີ່ນ້ອງທີ່ຢູ່ປະເທດໄທ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງພາເລາະ ພໍ່ແມ່ພີ່ນ້ອງ. ມື້ນີ້ມາເຮືອນເອື້ອຍນວນ ພໍ່ແມ່ພີ່ນ້ອງ. ຫຼັງຈາກທີ່ບ່າວນົງມານີ້ກະເຮັດພາລະກິດຈົບຫຼາຍຢ່າງຢູ່ ບໍ່ວ່າຈະໄປເຮືອນເອື້ອຍນວນ ແລ້ວກະມາເຮືອນເອື້ອຍແດງ ແຕ່ຕອນນີ້ມາເຮືອນເອື້ອຍພອນວິໄລ ພໍ່ແມ່ພີ່ນ້ອງເນາະ. ມາເຮືອນເອື້ອຍພອນວິໄລ ມາຕອນຄ່ຳໆນະ. ພໍດີມາຫາເພິ່ນ ກະໄດ້ຍິນຂ່າວດີ ພໍ່ແມ່ພີ່ນ້ອງ. ເພິ່ນກຳລັງຈະໄດ້ເຮືອນໃໝ່ ເອື້ອຍພອນວິໄລ. ອັນນີ້ກະຍິນດີນຳເພິ່ນ ພໍ່ແມ່ພີ່ນ້ອງ ຍິນດີນຳເພິ່ນ. ຂອບອົກຂອບໃຈ ຂອບພະຄຸນພໍ່ແມ່ພີ່ນ້ອງທີ່ຊ່ອຍເອື້ອຍພອນວິໄລເນາະ. ໄປ ພໍ່ແມ່ພີ່ນ້ອງ ຕອນນີ້ອ້າຍເພິ່ນກໍກຳລັງສຳພາດຢູ່ ພໍ່ແມ່ພີ່ນ້ອງນະ ກຳລັງຊິສຳພາດ. ມື້ກ່ອນບ່າວນົງກໍມາສຳພາດນ້ອງເພິ່ນ ຜູ້ທີ່ນັ່ງພຸ້ນ ພໍ່ແມ່ພີ່ນ້ອງ ຜູ້ທີ່ກຳລັງຜິງໄຟນັ້ນແຫຼະ ຜູ້ທີ່ວ່າມືເພິ່ນເປື່ອຍ ມືເພິ່ນເປັນຕຸ່ມເປັນໜອງ. ກໍຫຼາຍຄົນແນະນຳບ່າວນົງວ່າ ໃຫ້ເພິ່ນລ້າງດ້ວຍເຫຼົ້າແອລກໍຮໍນະ ເພາະວ່າອັນນີ້ມັນເປັນໂລກຜິວໜັງ ພີ່ນ້ອງ. ເພິ່ນກໍເລີຍໃຫ້ລ້າງດ້ວຍແອລກໍຮໍເນາະ. ປາດໂທ້ ເສົາເຮືອນເພິ່ນ ພີ່ນ້ອງ ເສົາເຮືອນເພິ່ນຫົກຕົ້ນ. ໂອ້ ຖືວ່າໃຫຍ່ຢູ່ ພໍ່ແມ່ພີ່ນ້ອງ ອາດຈະ 4 ຄູນ 4 ຫຼື 4 ຄູນ 5 ນະ ໜ້າຈະປະມານນີ້. ໂອ້ ປາດໂທ້ ພໍ່ແມ່ພີ່ນ້ອງ ບັນຍາກາດຕອນຄ່ຳຫົວແລງ ຍາດຕິພີ່ນ້ອງເພິ່ນ ພໍ່ແມ່ພີ່ນ້ອງເພິ່ນກະຕຽມຟືນຕຽມໄຟ ໃກ້ຊິຮອດຍາມໜາວແລ້ວ. ເລື່ອງອັນນີ້ກະເດືອນທັນວາ ເບິດເດືອນທັນວານີ້ໜ້າຈະຕົກຮອດລະດູໜາວແລ້ວ ພໍ່ແມ່ພີ່ນ້ອງ. ອາກາດສອງມື້ນີ້ຮູ້ສຶກວ່າຄຶ້ມ ພໍ່ແມ່ພີ່ນ້ອງ ອາກາດຄຶ້ມ ເຮັດໃຫ້ທ້ອງຟ້າອາກາດບໍ່ໂປ່ງໃສ ອາກາດຄືຊິໜາວແດ່ ເລີ່ມຊິໜາວແລ້ວ ພໍ່ແມ່ພີ່ນ້ອງ. ອ້າຍກະແປງເພິ່ນກະຫຼິ້ນແຕ່ວາວ ຕະ ເນາະ ພໍ່ແມ່ພີ່ນ້ອງ. ເອົາ ພໍ່ແມ່ພີ່ນ້ອງ ດຽວຄ່ອຍເຂົ້າໄປຫາອ້າຍເພິ່ນ ເອື້ອຍເພິ່ນເນາະ. ພໍ່ແມ່ພີ່ນ້ອງມາເບິ່ງເລົ້າເຂົ້າ ໂອ້ ເລົ້າເຂົ້ານີ້ຄັກອີ່ຫຼີ ພໍ່ແມ່ພີ່ນ້ອງນະ. ນີ້ມາເບິ່ງເລົ້າເຂົ້າ ໂອ້ຍ ພໍ່ແມ່ພີ່ນ້ອງ ເຄີຍເຫັນບໍ່ ເລົ້າເຂົ້າແບບປະເທດລາວ? ເລົ້າເຂົ້າແບບປະເທດລາວ ພໍ່ແມ່ພີ່ນ້ອງ. ເພາະວ່າທາງນີ້ກະ ໂອ້ ນີ້ເພິ່ນເຮັດຮີດເຮັດຄອງ ເອົາຂວັນເຂົ້າແລ້ວ. ງາມເລີຍ ພໍ່ແມ່ພີ່ນ້ອງ ເບິ່ງແປ້ນສະໄໝແຕ່ກີ້. ໂອ້ຍ ຄັນໄມ້ປັດຈຸບັນນີ້ຫາຍາກແລ້ວ ພໍ່ແມ່ພີ່ນ້ອງ ແປ້ນໃຫຍ່ສ່ຳນີ້ ນອກຈາກວ່າຕົ້ນໃຫຍ່ອີ່ຫຼີແລ້ວ ແຕ່ວ່າກໍຫາຍາກ. ພີ້ ທາງພີ້ ລຽງໃສ່ຫຼ້າຍ ເລົ້າເຂົ້າ. ໂອ້ຍ ເພິ່ນເອົາອັນນັ້ນໂບກຄັກແນ່ເດີ ພໍ່ແມ່ພີ່ນ້ອງ. ເອົາຫຍັງເກາະ ຂີ້ຄວາຍປະສົມດິນບໍ ບາງຄົນກໍປະສົມດິນ ນີ້ ເພື່ອໃຫ້ຕິດ ບໍ່ໃຫ້ເປັນຮູ ບໍ່ໃຫ້ມົດແມງເຂົ້າໄປໄດ້. ທາງພຸ້ນເພິ່ນກໍຊິໃສ່ຂີ້ຕົມ ຂີ້ຕົມປະສົມປູນ ຂີ້ຕົມປະສົມອັນຟາງ. ໂອ້ ຄັກໆ ໄປພີ່ນ້ອງ ບັນຍາກາດຕອນຄ່ຳຫົວແລງ ແສງຕາເວັນກໍກຳລັງສາດສ່ອງ ໃກ້ຊິຕົກແລ້ວ. ຊ່ວງໜຶ່ງກໍໄດ້ເຫັນວ່າໃນໝູ່ບ້ານກະມີໂຄງການຈາກຕ່າງປະເທດ ເພິ່ນຊ່ອຍຫ້ອງນ້ຳໃຫ້ພີ່ນ້ອງ ຊ່ອຍຫ້ອງນ້ຳ ເພິ່ນຈະຊ່ອຍເຫຼືອທາງການເອົາທໍ່ໄຮ່ທໍ່ນະ ເອົາທໍ່ໄຮ່ ເອົາທໍ່ໄຮ່ແດ່ ແລ້ວກໍເອົາຫົວສ້ວມໃຫ້. ອັນນີ້ຄືທາງໂຄງການຕ່າງປະເທດວ່າຊັ້ນເຖາະ ເພິ່ນກໍໄດ້ຊ່ອຍປະຊາຊົນທີ່ທຸກຍາກ ກຸ່ມເປົ້າໝາຍທີ່ເພິ່ນເລັງໄວ້ເນາະ. ກະຫຼາຍບ້ານຢູ່. ມື້ນີ້ບ່າວນົງກໍໄດ້ເຂົ້າໄປຮ່ວມປະຊຸມ ບໍ່ແມ່ນປະຊຸມດອກ ໄປຟັງຄວາມຮູ້ເລັກໆນ້ອຍໆ ທີ່ເພິ່ນໄດ້ມອບໃຫ້ແກ່ປະຊາຊົນເຂດນອກ ໃນການຫຍັງເກາະ ກ່ຽວກັບໂພຊະນາການນັ້ນແຫຼະ ພີ່ນ້ອງ ກ່ຽວກັບໂພຊະນາການຂອງຄອບຂອງຄົວເນາະ. ເພິ່ນກໍໄດ້ມອບຄວາມຮູ້ ບ່າວນົງກໍໄດ້ໄປຟັງຊ່ວງທີ່ຫຼັງຈາກຂຶ້ນເຮືອນເອື້ອຍນວນແລ້ວ. ໂອ້ ນີ້ໄປພີ່ນ້ອງ ສວນເອື້ອຍເພິ່ນເນາະ ຖືວ່າຜັກເພິ່ນກຳລັງງາມນະ ຜັກເພິ່ນກຳລັງງາມ. ນີ້ເພິ່ນກໍໃສ່ຮົ້ວໃໝ່ ໃສ່ຮົ້ວໃໝ່ລຽບຮ້ອຍ ໃຫ້ພີ່ນ້ອງ. ໂອ້ ນີ້ ເບິ່ງຜັກກາດເພິ່ນຄືງາມແທ້ ພີ່ນ້ອງ. ຜັກບົວເພິ່ນກໍມີແລ້ວ ເພິ່ນວ່າຢາກໄດ້ຜັກບົວ ບ່າວນົງກໍບໍ່ໄດ້ໄປຊື້ໃຫ້ພີ່ນ້ອງ. ບ່າວນົງກໍວ່າຊິໄປຊື້ແບ່ງເພິ່ນຄົນລະຖົງ ໃຫ້ເພິ່ນມາປູກເນາະ. ຄ່ອຍວ່າກັນອີກເທື່ອໜຶ່ງ ດຽວໄປຖາມເພິ່ນມື້ນີ້ວ່າເພິ່ນປູກແລ້ວບໍ່. ໂອ້ ເບ້ຍ ເພິ່ນວ່າຊິເຮັດສວນຢູ່ນາອີກເທື່ອໜຶ່ງເພິ່ນວ່າ. ໂຕ ບໍ່ວ່າທາງນັ້ນ ບໍ່ແມ່ນ ບໍ່ແມ່ນເຮັດເຮືອນແລ້ວນີ້ຊິເອົາຜົວໄປຈັກ ລອງເບິ່ງ ລອງເບິ່ງເນາະ ຟັງເບິ່ງເນາະ ຟັງເບິ່ງ. ສະບາຍດີ ສະບາຍດີ. ເຮັດເຮືອນແລ້ວຢ້ານເອົາຜົວຢູ່ ເອື້ອຍພອນວິໄລ. ໂອ້ຍ ຄືວ່າຊັ້ນເນາະບາດນີ້. ສະບາຍດີເພິ່ນນະແມ່. ສະບາຍດີ. ໂດຍ ສະບາຍດີ. ໂອ້ ຜູ້ບ່າວຂໍເບີເດ້ລາວວ່າ. ຢ້ານວ່າເຮັດເຮືອນແລ້ວ ຢ້ານວ່າ ຢ້ານເອົາຜົວຢູ່ເບິ່ງ. ຢາກຟັງເບິ່ງເລີຍ ເຂົາເອົານີ້ເອົາ ເຂົາເອົານີ້ຢ່າ. ຜົວທາງໃດເນາະ? ພໍມີຜູ້ພາເຮັດພາສ້າງເນາະ. ຖາມເຂົາຄັກແນ່ໄດ໋ ກະວ່າເຂົາຮັບໄດ້ນຳລູກນຳເຕົ້າກ່ອນໄດ໋ຈັ່ງເອົາ. ໂອ້ໂຫ ລູກຫຼາຍ ລູກບໍ່ຫຼາຍເດີ ເອົາມາໂລດຜິດກັນໂລດ ແຮງແນ່ເນາະ ລູກແຮງມີແຕ່ລູກຊາຍຊ້ຳບັດນີ້. ຜິດກັນມື້ໜຶ່ງມື້ໜຶ່ງ ຕີກັນກັບລູກໂລດພໍແຮງ. ເຂົາຊິລ້ຽງໄດ້ຢູ່ບໍ່? ຖາມຢູ່ບໍ່? ໂອ້ ລ້ຽງບໍ່ໄດ້ ເຂົາມາເອົາເນາະ ລູກ. ສະແດງວ່າໄດ້ຂ່າວດີເນາະ. ສາວພອນວິໄລ ລໍຟັງເບິ່ງເຮືອນແລ້ວ ຄຳວ່າພໍເອົາກໍເອົາ ບໍ່ພໍເອົາກໍຢ່າ. ເຮັດໄດ້ ເອົາໂລດເອື້ອຍເອີຍ ອັນໃດມີຄວາມສຸກ ມີຜູ້ເບິ່ງລູກເບິ່ງຫຼານ. ເຫັນຢູ່ບໍ່ເຮືອນຜູ້ບ່າວ? ບໍ່ເຫັນນະ ໄປຫຼິ້ນນອກ ມີໃຜຈັກ ລະວ່າ ເພິ່ນມາຫຼິ້ນນຳດອງແລ້ວ ເຂົາເວົ້າຄຸຍກັນຖືກຄໍກັນຊື່. ຄຸຍກັນແບບວ່າຄືໆແດ່ນະ ລົມກັນເອນກັນເນາະ. ບ້ານລະວ່າມັນທຳມະດາ ຂ້ອຍຄຸຍໄປຄືກັນ. ໄກເດ້ ລະວ່າ ບ້ານເມຍວ່າຊວນນັ້ນລະວ່າ. ແມ່ນໆ. ກແລ້ວ ເຈົ້າກໍເວົ້າວ່ານ້ອຍໆ ໄດ້ລູກຫ້າຄົນແລ້ວເດີ. ແຕ່ເວົ້າອ້າງຜູ້ບ່າວອີກວ່າ ໄດ້ລູກຫ້າຄົນ ບໍ່ທຳມະດາ. ໄປວ່າໄດ້ ເຂົາເວົ້າຊື່ໂລດ ລູກຂ້ອຍຫຼາຍແລ້ວ. ຮັບໄດ້ກໍໄດ້ ຮັບບໍ່ໄດ້ກໍວ່າກັນອີກເທື່ອເນາະ. ຕົງໆໂລດເນາະ ບໍ່ຕ້ອງຕົວະເນາະ. ບໍ່ຕ້ອງຕົວະ ເຮີ້ຍ. ຕົວະກັນມັນບໍ່ຄັກ ບອກຕົງໆໂລດ. ໂອ້ຍ ຄືດີແທ້. ທຳມະດາ. ໂອ້ ດີເດີ ຈັກມີໂທລະສັບກໍໄປມີໂທລະສັບ. ໂອ້ ເຮົາເຄີຍໂທຕິດໄດ້ມີໂທລະສັບ. ປົກກະຕິໂທຕະຫຼອດບໍ່? ຂ້ອຍບໍ່ເຄີຍໂທດອກ. ເຄີຍເຫັນຈັກເທື່ອແລ້ວຜູ້ບ່າວ? ບໍ່ເຄີຍເຫັນ. ເຄີຍເຫັນມື້ນັ້ນນະ. ໂດຍ. ເຫັນແລ້ວມັກເລີຍ? ບໍ່ໄດ້ມັກ ຄືເວົ້າຊື່. ອໍ ຄັນແມ່ນເຂົາເອົານີ້ ເອົາໄດ້ຢູ່ບໍ່ເຈົ້າ? ໂອ້ ຮູ້ຈັກຢູ່ ຟັງເບິ່ງບໍ່. ຟັງເບິ່ງບໍ່? ຢ້ານວ່າຜູ້ບ່າວເພິ່ນບໍ່ຕິບໍ່? ຢ່າເວົ້າວ່າ ລູກຂ້ອຍຫຼາຍໄດ໋ ຈັ່ງຊັ້ນ. ເຂົາເວົ້າແນວນັ້ນ. ລາວບໍ່ຕິບໍ່? ຟັງເບິ່ງ ເຂົາເອົາ ເຂົາເອົາ ເຂົາເອົາ. ເອົາ ຄຸຍກັບເຈົ້າແລ້ວເນາະ ເຈົ້າຜູ້ສາວກັບຜູ້ບ່າວ ຂ້ອຍຈັກນຳ. ຄຸຍກັນ. ຄຸຍກັນເຫິງເຕີບບໍ່? ເອົາ ກໍຄຸຍກັນອັນນີ້ແຫຼະ. ໂອ້ ນັ່ງກິນເບຍນຳກັນກໍຄຸຍກັນ. ຈັກລາວເອົາ ຈັກລາວບໍ່ເອົາ ຄາທີ່ດອງ ໂອ້ ເວົ້ານີ້. ຊື່ຫຍັງກໍ ສະມິງບໍ່? ສະມິງຂາວ. ສະມິງຂະໜົມ. ເຮັດອະໄລ ນົກ ນົກກະ ເປັນໃດ? ລະເປີດນົກກະຕີເກັດໆ ຊິອາຍເດ້. ກິນເປັນບໍ່? ກິນບໍ່ເປັນ ເຮົາຊິເອົາເມືອເດ້ນີ້. ກິນບໍ່ເປັນລະເອົາຄືນ. ໂຢ ໃຫ້ເສີຍ. ກິນແມ. ໂອ້ ໜາວຄັກ. ກິນໂລດ. ກິນຂະໜົມກໍເປັນ. ເປັນ. ສ່ຳກັບອັນຝຣັ່ງເນາະ ກິນຂະໜົມປັງ. ລອງເບິ່ງ. ເປັນຈັ່ງໃດ? ນຸ້ມເນາະ. ຍັງບໍ່ໄດ້ກິນ. ສາວພອນວິໄລຊິໄດ້ຜູ້ບ່າວໃໝ່ແລ້ວ. ໂຢ ບໍ່ທຳມະດາ ຜູ້ສາວເນາະ ບໍ່ທຳມະດາ. ເວົ້າຊື່ໆ ເຮີ້ຍດອກ ເວົ້າຂີ້ໂຄຍໂພດ. ເວົ້າເນາະ ເຂົາມາຫຼິ້ນນຳເນາະ. ເຮັດແນວໃດ ເຂົານຳປາກ. ເຂົາກໍເຊີນມາບໍ່ ຜູ້ບ່າວ? ເຂົາເຊີນມາ ເຂົາເວົ້າໝົດເລີຍບາດນັ້ນ. ເວົ້າໄກປານນັ້ນເລີຍຕິ? ໄກ ລາວມີພີ່ນ້ອງຢູ່ພຸ້ນນີ້ ເຮືອນຫຼັງນັ້ນ. ເຮືອນຜູ້ໃດນະ? ເຮືອນອາຈານວຸດ. ແຕ່ງແລ້ວບໍ່? ງານແລ້ວ ກິນແລ້ວ. ເຈົ້າກໍເລີຍໄດ້ໂອກາດໄປເນາະ. ເປັນແບບ ເວົ້າກັນ ເຂົາຖາມບ້ານ ບ້ານນີ້ແຫຼະ. ດີແລ້ວ ດີແລ້ວ ຍິນດີນຳ. ພາມາເຮືອນບໍ່? ບໍ່ແລ້ວ ໂອ້ຍ ຢູ່ໃນດອງ ເຮືອນຊ່າງລູກຂ້ອຍຢູ່ນີ້. ດີແລ້ວ ຈະໄດ້ມີຄົນເບິ່ງຄົນລ້ຽງ. ໂອ້ຍ ເວົ້າຊື່ເລີຍວ່ານ້ອງ. ໄດ້ກໍດີເນາະ ບໍ່ໄດ້ກໍບໍ່ເປັນຫຍັງເນາະ. ບໍ່ເປັນຫຍັງ. ຢູ່ຕາມແມ່ລ້ຽງດ່ຽວນີ້ກໍດີຄືກັນ. ສ່ຳອັນສະມິງນ້ອຍໃຫຍ່ນີ້ ໂອ້ຍ ສະບາຍແລ້ວ. ແຮງສະບາຍ. ເອົາໃໝ່ ເອົາໃໝ່ອີກບໍ່? ບໍ່ ເຂົາເອົາ ເຂົາເອົາ ເຂົາເອົາ. ນົກເນາະນ້ອງ. ແມ່ນແຫຼະ. ຈັກແຫຼະ ຢ້ານວ່າ ບ່າວນົງກໍບໍ່ເຄີຍມີຄອບຄົວ ຈັ່ງວ່າແຫຼະ. ຢ້ານລູກ ມັນເຄີຍມີຄອບຄົວ ມັນທຸກມັນຍາກຈັ່ງໃດ ມີຄອບຄົວກໍບໍ່ຮູ້ຄືກັນ ບໍ່ເຄີຍລອງ. ມັນມີຄວາມສຸກ ຫຼື ມັນມີຄວາມທຸກຫຼາຍກວ່າ? ຖາມສາວພອນວິໄລວ່າ ເຈົ້າກໍເອີຍພອນເພິ່ນກໍຄືຊິປະສົບການຫຼາຍ. ໂອ້ຍ ລາວໄດ້ລູກຫ້າ ແປງ ແປງ ຫຼາຍເຕີບຢູ່ເດ້ເນາະ ສາວພອນ. ເອົາຂະໜົມມາກິນໄວ້ ແປດຄົນໝົດອັນນັ້ນ. ເອົາໃຫ້ອ້າຍນີ້ໄວ້ ແປງ ແປງ. ທຸກກໍຢູ່ນີ້ ຈົນກໍຢູ່ນີ້ ລວຍກໍຢູ່ນີ້ ປະສົບການບໍ່ຕ້ອງຫ່ວງ. ຂ້ອຍຂໍເຂົ້າຂໍນ້ຳກໍຢູ່ນີ້ລາວວ່າ. ຄັນບໍ່ເຮັດແນວນັ້ນກໍບໍ່ໄດ້ກິນເນາະ. ບໍ່ໄດ້ກິນ. ຖືກແລ້ວ. ປະສົບການລາວກໍຫຼາຍເຕີບ. ຊິເອົາຜົວຂຶ້ນຮອດລູກນີ້ ຂ້ອຍຢ້ານເຂົາບໍ່ແພງລູກຂ້ອຍ. ກະຫວັງເທົ່ານັ້ນ ເນາະ. ຢາກຜົວກໍຢ້ານເຂົາບໍ່ແພງລູກ. ຢ້ານເຂົາໃຫ້ ແຕ່ກີ້ເຂົາເອົາ ເຂົາວ່າແພງໆ ດົນໆໄປ. ດົນໆໄປ ຈັກໜ້ອຍເຂົາໃຫ້ ໃຜຊິຈັກ. ຢ້ານລູກເຮົາດື້ກັບເຂົາແດ່ເນາະ ຢ້ານລູກເຮົາບໍ່ ຄ່ອຍໆຄິດລອງ ໂອ້ຍ ເອົາກໍຢ່າ ປະລູກຢູ່ນີ້ແລ້ວ. ໂອ້ຍ ບໍ່ໄດ້ປະແລ້ວລູກຂ້ອຍ. ໄປນຳໝົດເລີຍຕິ? ບໍ່ ເຂົາຢູ່ເຮືອນຂ້ອຍມາເອົາ ຂ້ອຍວ່າ. ບໍ່ ສົມມຸດວ່າເອົາ ໃຜ ຢ້ານລູກຂ້ອຍມາໃຫ້ເອົາ. ໃຫ້ໄປໃສ? ໃຫ້ເອົາຜົວຫັ້ນນະ. ຂາວເດ້ໄປໃສ? ໄປນາໝົດ. ເອີ ໄປນາໝົດ. ລຸງກໍໄປນາບໍ່ລຸງ? ລຸງໄປຫວ່ານກ້າ ຢູ່ບ້ານເຊ ໜອງລຳຈັນ. ໂອ້ ໜອງລຳຈັນພຸ້ນ. ໂດຍ. ໜອງລຳຈັນຢູ່ໃສພຸ້ນ? ໄກເລີຍ ໜອງລຳຈັນ ພຸ້ນ ລູກພີ່ ພຸ້ນແຫຼະ ຂຶ້ນທາງດົງເຫັນພຸ້ນເນາະ. ໄກເຕີບ ມີພີ່ນ້ອງຢູ່ພຸ້ນເນາະ. ເອີ ເອີ ດີແລ້ວເຮັດນາແຊງ ບໍ່ໄດ້ນາປີນາແຊງ ກໍຊິບໍ່ອຶດເຂົ້າອຶດນ້ຳເນາະ ກໍພໍໄດ້ຢູ່ໄດ້ກິນວ່າ ບໍ່ອຶດກໍໄດ້ ໄຄກວ່າເຮົາໄປຂໍ. ໄຄກວ່າ ໂອ້ຍ ຕົງກໍເຈລູກເພິ່ນ ລູກຂ້ອຍຢູ່ໜອງລຳຈັນນີ້ ເຈໄປເພິ່ນ. ເອີ ມັນຮ້ອນ ກະປົນກະໂຕເນາະໄປ. ຖ້ານີ້ໃຫ້ໝໍນີ້ແຫຼະໄປນຳລຸງ. ຖ້າສະມິງໃຫຍ່ນີ້ກໍ ຫ້ວຍ ໄປນຳລຸງ ໄປເຮັດນາຢູ່ພຸ້ນເລີຍເນາະ. ເປັນຫຍັງ? ບໍ່ໄດ້ເຮັດ ເວລານີ້ກໍເຮັດນາເຂົ້າ. ໂອ້ ໄຮ່ເຂົ້າອີກ 8 ສອບ ເຂົາວ່າ ຫານກັນເນາະ. ຖ້າໄດ້ກໍຕ້ອງໃຫ້ 8 ສອບ ບໍ່ໄດ້ກໍຕ້ອງໃຫ້ 8 ສອບຄືເກົ່າ. ບໍ່ໄດ້. ຄືບໍ່ໄປເຮັດຢູ່ນອນແດງຊະ ຫຼືບໍ່ມີພີ່ນ້ອງ? ບໍ່ມີພີ່ນ້ອງ ຂ້ອຍກໍໄດ້ໄປຖາມແລ້ວວ່າໄກ. ຫື ດອນແດງຊິໄກຈັ່ງໃດ? ນ້ອງຂ້ອຍຢູ່ໜອງເບັນພຸ້ນພາເຮັດ. ໂອ້ ເອົາຜົວຢູ່ພຸ້ນຄືໄກ. ເອີ ຄັນຊິໜອງເບັນຊິມາພີ້ກໍໄກພຸ້ນເນາະ. ເອີ ໄກ. ເອີ ຈະວ່າບໍ່ໄກ ແຮ່ງຂ້ອຍບ້ານຊົມເຮົານີ້ບໍ່ໄດ້ໄກ. ເອີ ເອີ ເຂົ້າໃຈແລ້ວ. ບ້ານໜອງເບັນນີ້ໄກ ຄົນນ້ຳມັນລົດເຂົາແຮງ. ແມ່ນໆໆ ເພາະວ່າດິນຢູ່ນອນແດງນີ້ງາມ. ໂອ້ ງາມ ເຂົາເຮັດແຕ່ລະປີນະ ໂອ້ຍ ເຫັນເຂົາເຈົ້າໄດ້ຫຼາຍສອບເດ້ ໜ້ອຍດຽວນະ. ໂອ້ ນີ້ເດ້ ເຮັດຈັກໄຮ່ນະ ຄິດວ່າ ຫຼາຍເນາະ. ເຮັດກັບນ້ອງກັນຫຼາຍ. ກິນໃຫ້ ກິນໃຫ້ປ້າລຸງເບິ່ງໃນ ອັນ ອາແປງ ອາແປງ ຈ່າແອມແອມ. ຈ່າແອມແອມ ນັ້ນ ເຫັນ ອາ ໂກ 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 ຕົກ. ຈີຫວານ. ມື້ນັ້ນເຫັນຢູ່ບໍ່ ອັນນັ້ນ ເບ້ຍຜັກນຳເດັກນ້ອຍເອົາໃຫ້? ໂດຍ ເຫັນເຂົາປູກແລ້ວເຂົາວ່າ ເກີດຢູ່ບໍ່? ໂອ້ ຈັກເຫຼືອໃນຫຍັງແດ່ກໍບໍ່ຮູ້. ບັກອຶ ເອີ ບໍ່ໄດ້ຫຼາຍດອກ ແຕ່ວ່າຢາກມາໃຫ້. ເອີ ຄັນເກີດເບິດອັນນັ້ນກໍຈັ່ງຊິກິນແຫຼະ. ກໍເອົາໄວ້ກິນ ບໍ່ໄດ້ເອົາໄວ້ຂາຍເນາະ. ຊິກິນຢູ່ນາກໍໄດ້. ຢູ່ນາກໍປູກແລ້ວບໍ່? ຜັກບົວກໍມີແລ້ວ. ໂດຍ. ໂອ້ ເອົາຫຍັງມາໃຫ້. ເອີ ຄັນຊິກິນ ຄືບໍ່ປະໄວ້ຢູ່ນາໄກ່ໃນຫ້ອງນາຄູ່ມື້ນີ້. ໂອ້ຍ ບໍ່ຈອຍບໍ່ຊິ ເຂົາລັກ ເຂົາລັກ ໂຈນພຸ້ນຫຼາຍ. ຢູ່ນາບໍ່? ແມ່ນ ເອົາໄປ ເອົາໄປ ໂດຍ. ເອີ ເອົາອອກກາງເວັນແບບນີ້ກາງຄືນ ເຂົາເອົາ ເອົາກາງຄືນບໍ່? ເຂົາກໍກິນຍາມາ ເຂົາຂາຍ ເຂົາຈັບໄປ ວາງນັ້ນເຂົາທ່ຽວເລີຍນະ. ເອົາໄປໄດ້ປະ? ຖືກແລ້ວ ຖືກແລ້ວ ຂະໜາດຢູ່ກະລາງນະ ບໍ່ຮູ້ວ່າຊິປອດໄພ. ປີໜ້າເຂົາຊິດອນນາລ້ຽງໄກ່. ໂອ້ ປີໜ້າ ເຕັກຜັກຢູ່ເຮືອນເຂົາເວົ້າ ມັນຫຼາຍເນາະ. ມັນຫຼາຍ. ເອີ ມັນຫຼາຍ ຄັນມັນຕິດຕາຍຈັກ ປູກບັກກອກ ກາດ ປູກບັກຕອກ ບັກແຕງ ບັກຕອກ ໂອ້ຍ ປີໜ້ານີ້ເບິ່ງຂ້ອຍຊິເຮັດ ເຕັມທີ່ເລີຍ. ໂອ້ ຊອກ ຊອກ ຂ້ອຍຊິເຮັດ ຂ້ອຍຊິໄປເບິ່ງເດີ. ເອີ ໄປເບິ່ງນະ. ເອີ ປູກ ໂອ້ຍ ປີໜ້າ ເດີແປງເດີ. ເອີ ລອງເບິ່ງ ເອົາກິນນຳສາວພອນ ຂ້ອຍກໍໄດ້ ໃຫ້ກິນຢູ່ບໍ່ຂອນ? ໃຫ້ຢູ່ດອກ. ເອີ ກິນໂລດ ຂ້ອຍປູກໄປນາຊິກ່ອນເດີ. ຂ້ອຍຊິນອນນານີ້ເບິ່ງລູກຫຼັກ ຂ້ອຍຕັດຫຼາຍແລ້ວບໍ່ນ້ອງ? ເອີ ເຈົ້າກໍເຊື່ອ ຈະເອົາອອກນາບໍ່? ຊິເອົາອອກນາອີກ? ບໍ່ ເອົາໄວ້ ຊິປູກ ຍັງພູນ ເພື່ອຂ້ອຍຊິຕັດພູນອອກໄປໃຫ້ມັນ ເອີ ຕັ້ງໄຟ. ຂ້ອຍຄິດວ່າເຈົ້າຊິເຮັດສວນ. ໂອ້ ຕ້ອງໃຫ້ເຮັດສວນ ລົງເວົ້າຈອນຈົນໄຫຼ ຕອນເຄື່ອງຈົນຂ້ອຍມັດຕິດ ອັນນັ້ນເຊືອກເຕັມ ໂອ້ຍ ຍ່າງຢູ່ສວນອັນນັ້ນ. ເອີ ໂອ້ຍ ແຕ່ວ່າຂ້ອຍວັດໄປປູກ ໄປປູກ ມີດິນຫຼາຍນັ້ນ. ເອີ ເຊື່ອບໍ່ປູກແຖວນີ້ ແຖວຫຼັງນີ້ບໍ່ ເຂົາບໍ່ໃຫ້ປູກບໍ່? ປູກກໍໄດ້ ແລ້ວດິນຂ້ອຍເອງເອົາໄວ້ປູກເຮືອນທາງນີ້ກໍໄດ້. ນາ ອັນນັ້ນກໍວ່າປູກເຮືອນ ອັນນີ້ກໍປູກເຮືອນ ກໍຊິປູກຫຼາຍຫຼັງແທ້. ເອີ ປູກຫຼາຍຫຼັງ ປູກຫຼາຍບ່ອນແທ້ເນາະ. ມີເງິນເດີ ລູກໃຫຍ່ຄືກັນ ດິນຊະເອົາໄວ້ເລີຍ ປະກອບປູກ ປະກອບຜັກ. ຢ້ານວ່າ ເອີ ພໍ ຄັນປູກຫຼາຍກໍບໍ່ ມັນຫົດບໍ່ໄຫວດອກເນາະ. ບໍ່ໄຫວ ບໍ່ມີນ້ຳເລີຍ ນ້ຳສູບ. ພໍຈອຍວ່າຄືບໍ່ປູກ ຕອນນັ້ນຂ້ອຍຊິຢູ່ບໍ່ປູກ ມື້ນີ້ພໍກິນແລ້ວປູກ. ຂ້ອຍເຊື່ອເຈົ້າແລ້ວ ເຈົ້າດຸຢູ່. ຄັນເຈົ້າບໍ່ດຸ ເຈົ້າບໍ່ໄດ້ລູກຫຼາຍດອກ. ຄົນໄດ້ລູກຫຼາຍນີ້ຄວາມຮັບຜິດຊອບຫຼາຍຂຶ້ນ. ຈົນລ້ຽງລູກໃຫຍ່ ດຸເອົາລູກບໍ່? ແມ່ນ ຄັນຊັ້ນຫ້ວຍລູກກໍບໍ່ລອດແຫຼະ. ຕໍ່ລູກກິນໝາກແຕງ ໂອ້ຍ ຍາມນີ້ຂ້ອຍປູກ ຍາມຂ້ອຍຢູ່ພຸ້ນປູກໄປເລີຍ. ຕອນຢູ່ນາບໍ່? ເນາະ ແຕ່ວ່າຄັກຫຼາຍພີ່ນ້ອງ ເພິ່ນກໍຊິໄດ້ເຮືອນໃໝ່. ມາສະແດງຄວາມຍິນດີກັບສາວພອນວິໄລໄດ້ເຮືອນໃໝ່. ມາມື້ກ່ອນບໍ່ເຫັນເສົາ ມາມື້ນີ້ເຫັນເສົາ ມາມື້ໜ້າຕັ້ງເສົາ ມາມື້ຮືອີກເທື່ອໜ້າກໍ ຫ້ວຍ ຂຶ້ນນອນຮຽບຮ້ອຍເນາະ ແປງ. ໂດຍ. ດີໃຈບໍ່ໄດ້ເຮືອນ? ດີໃຈ. ອໍ ດີໃຈ. ນອນຫຼັບຢູ່ບໍ່ ພໍໄດ້ຍິນຄັ້ງແລກ? ດີລະ. ຮະ? ເຈົ້ານີ້ ຈະປ່ວຍ. ສາວພອນໄດ້ຍິນວ່າໄດ້ເຮືອນນີ້ນອນຫຼັບບໍ່ເຈົ້າ? ໂດຍ ນອນຫຼັບຢູ່. ອໍ ຄິດວ່ານອນບໍ່ຫຼັບ ຕື່ນເຕັ້ນນະວະ? ນອນບໍ່ຫຼັບ ລາວຕ້ອງມີເຮືອນຢູ່ກັບເຂົາ ໃນເຮືອນອ້າຍ. ໂອ້ ຂ້ອຍ ມີເຮືອນເປັນຂອງຕົວເອງແລ້ວເນາະ ບາດນີ້ຄວາມຝັນເປັນຈິງເດ້ ສາວພອນວິໄລ. ຖືວ່າກະສະແດງຄວາມຍິນດີເນາະ. ຍິນດີນຳເດີ. ຍິນດີນຳລາວ ໄດ້ເຮືອນ. ເມື່ອໃດຍົກບອກແດ່ເດີ ຊິມາຍົກຊ່ອຍ. ໄປຊິຈັກນຳຊ່າງ ຂ້ອຍບໍ່ໄດ້ຈັກ. ບໍ່ ນ້ອງບໍ່ໄດ້ຊ່ອຍຫຍັງດອກ ຊ່ອຍຍົກເຮືອນໃຫ້ກໍພໍແລ້ວ. ເອົາ ພໍ່ແມ່ພີ່ນ້ອງ ມື້ນີ້ກໍຊິຈົບພຽງເທົ່ານີ້ກ່ອນເນາະ. ມື້ນີ້ກໍໄດ້ມາຫາເອື້ອຍເພິ່ນ ບໍ່ໄດ້ມາດົນເຕີບ ມາແຕ່ລະເທື່ອ ມາມື້ນັ້ນ. ເຂົາໃຫ້ໄປໂປ້ ໄປ ໂດຍ ເອົາໄປນີ້ຊິ ເຂົາເອົານີ້ອ່ອນ ອີຫຍັງ ໄມ້ຕ້ອງອ່ອນແຕ່ດູລະວ່າ ບໍ່ໄດ້ ໂດຍ ບໍ່ໄດ້ກະ. ເອົາຫຍັງໃຫ້? ເອົານ້ອງກັບໄປໂປ້. ປີໂປ້ ແມ່ນແຫຼະ. ສາມອ້າຍນ້ອງເພິ່ນຢູ່ເຮືອນມື້ນັ້ນ ຢ້ານຜູ້ນ້ອຍຄາປີໂປ້ ຢ້ານປີໂປ້ຄາຄໍກໍພໍໂພດ. ຢ່າໃຫ້ກິນຫຼາຍເດ້ວ່າ ເດັກນ້ອຍ ເຄີຍເຫັນແຕ່ໃນຄລິບອັນນັ້ນ ເດັກນ້ອຍກິນປີໂປ້ແລ້ວມັນຄາຄໍ. ກໍເລີຍ ລົງເລີຍຕິ ມັນບໍ່ຫຼຸດລົງເລີຍ ກໍເລີຍໃຫ້ອາແປງບີໃຫ້ເທື່ອລະໜ້ອຍ. ບາຍບາຍກ່ອນ ຊິມິງ ຊິມິງ. ບາຍບາຍ. ຄືໄວແທ້ບໍ່ນົງ. ຍິ້ມໄວ້ມານີ້ ອາລົມດີ. ຂ້ອຍຄືນຍັງບໍ່ແລ້ວຈັກເທື່ອ. ອັນນີ້ກໍ 20 ນາທີແຫຼະ ຢ້ານ ບໍ່ວ່າດອກ. ແມ່ນ. ຂ້ອຍຄືບໍ່ຮອດຈັກເທື່ອ. ເອົ້າ ຈັ່ງວ່າ ເອົາເລີຍ ຢ້ານອັບໂຫຼດຊ້າກວ່າມັນ ຍາມອັບໂຫຼດແລ້ວຢ້ານມັນດົນແດ່. ອໍ 10 ກວ່ານາທີກໍອັນນັ້ນແຫຼະ. ບາຍບາຍບໍ່ນັ້ນ ແມ່ນບໍ່? ບາຍບາຍຈັ່ງຊີ້. ບາຍບາຍເນາະ ບາຍບາຍ. ບາຍບາຍ. ພັກຜ່ອນກໍຊິເປັນໄດ້ຊະມິງແລ້ວ. ໂຢ ເປັນເລີຍ. ມື້ນັ້ນເຈົ້າໄປພັກຜ່ອນກັບແມ່ບໍ່?